ອີ່ຫຼີແຫຼະ. ຖືວ່າແຈ້ງເລີຍແລ້ວກັນເນາະ ຖືວ່າເປັນຂ່າວທີ່ໜ້າຍິນດີ ທັງການຈັດຕອກຈັດຕັ້ງເພິ່ນກໍຍິນດີນຳ. ແມ່ນໆ ເບິດທຸກສິ່ງທຸກຢ່າງ ກໍຄືມື້ນີ້ ເອີ ເຮົາກໍຢາກຮູ້ເນາະ. ເອົາເອີ່ຍເລີຍແລ້ວກັນ ເວົ້າເລີຍມັນເສຍເວລາເດ້ອັນນີ້. FC ຊິຮ້າຍບໍ່? FC ຊິເລີ່ມຮ້າຍ ລຸ້ນໃຈຈົດໃຈຈ່ອໃຈຊິຂາດ ເພິ່ນເລີ່ມ ມື້ນີ້ເນາະ ກໍຄືຂ້ອຍ ມາແຈ້ງຂ່າວດີ ມາແຈ້ງຂ່າວດີວ່າ ຂ້ອຍຊິຊື້ເສົາມາໄວ້ເຮັດເຮືອນໃຫ້ເຈົ້າ. ອີ່ຫຼີແຫຼະ ອີ່ຫຼີ. ທາຍດ້ວຍຈັກຕົ້ນ ຈັກຕົ້ນບາດນີ້ ຊິຊື້ເຂົ້າມາໃຫ້ເຈົ້າທາຍ ໃຫ້ເຈົ້າເດົາ ລາວໃຫ້ແລ້ວ ວ້າ ໃຫ້ອີ່ຫຼີ. ດີໃຈຢູ່ນີ້ ດີໃຈບໍ່ ຜູ້ເປັນອ້າຍເດ້? ດີໃຈ ດີໃຈ. ອ້າຍກໍຊິໃຫ້ນຳ. ດີໃຈ. ອັນນີ້ລະເພິ່ນດີໃຈພີ່ນ້ອງ ໄດ້ຄືໝູ່ແລ້ວ ເປັດເທືອງເອີຍ ບາດນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບຂຶ້ນມານີ້ກະ ໄມ້ມາຮຽບຮ້ອຍນີ້ເນາະ ໄມ້ຜາບໍ່? ແມ່ນ. ແລ້ວເຈົ້າຂອງເຮືອນເພິ່ນໄປໃສຕອນນີ້? ຮະ? ເຈົ້າຂອງເຮືອນນະ ຍັງບັນທົມຢູ່ ບັນທົມຢູ່ໃນຕູ້ນີ້ບໍ່? ໃຊ່ ໂອ້ ແມ່ນບໍ່? ແມ່ນ. ເບິ່ງກ່ອນຊະ. ບໍ່ໄດ້ ບໍ່ໄດ້ ໂອ້ຍ ລູກຄ້າ ລູກຄ້າ ເປັນລູກຄ້າ. ເອີ ໃຊ່ແລ້ວ. ເອີ ຄັບ ໂຕ ຮະ? ຍັງ ຍັງ ຍັງບໍ່? ບໍ່ ຍັງບໍ່ພື້ນ ຍັງ ຍັງ. ບໍ່ ກໍນັ້ນແຫຼະຈິວ່າ ຍັງ. ຈັກເວົ້າວ່າໃດອັນນີ້ນະ ເຈົ້າບໍ່ເຂົ້າໃຈເນາະ. ກໍເວົ້າໃຫ້ເຂົ້າໃຈນຳດີກວ່າ ຄົນລາວຄືກັນກໍໄດ້. ໂອ້ຍ ເຂົ້າໃຈ ເອົາເຈົ້າກໍ ເອີ ຮະ ມັນກໍແລ້ວແລ້ວບາດນີ້ ອັນນີ້ ເບິ່ງ ເອົາ ພີ່ນ້ອງເອີຍ ມື້ນີ້ກໍເຂົ້າມາຂ່າວດີ ພີ່ນ້ອງເອີຍ. ຂ່າວດີໃດ ນີ້ກໍ ແມ່ນໆ. ເອົາແລ້ວ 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 ເອົາແລ້ວ. ຊິມາແຈ້ງເອື້ອຍເທືອງ ພີ່ນ້ອງເອີຍ. ຂ່າວດີແລ້ວ ຂ່າວດີແລ້ວ ດີແລ້ວ ເອີ ຊິເປີດເລື່ອງໃດ? ນັ້ນແຫຼະ ຂ້ອຍນີ້ແຫຼະເຂົ້າໄດ້ຢູ່. ເອົາ ພີ່ນ້ອງເອີຍ ກໍຄື ກະດັນຂຶ້ນດາວດຽວ. ເອົາ ກ່ອນອື່ນຕ້ອງຂໍກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ໄປ ຈັບຊາດມາ ວ່າບາງນີ້ມັນແກ້ເວຍເລາະບ້ານນີ້. ເປັນຫຍັງລະ? ແລ້ວກໍຊິຈະລ່າມໂຊໄວ້ບາດນີ້ ແລ້ວໃຫ້ເຈົ້າໄປຖ່າຍຄລິບ. ເອົາແລ້ວ ຊ່າງເພິ່ນມັກຫຍອກ ກໍຂໍໂທດນຳພີ່ນ້ອງ. ເອົາ ເຂົ້າມາມື້ນີ້ກໍຄືມີຂ່າວຊິມາແຈ້ງທາງເອື້ອຍເທືອງເພິ່ນ ພີ່ນ້ອງເອີຍ ກໍຖືວ່າໂຊກໃຫຍ່ເຕີບແລ້ວເນາະ ພີ່ນ້ອງເອີຍ. ຈັກຊິເປັນຂ່າວຫຍັງ ພີ່ນ້ອງເອີຍ ມີແຕ່ວ່າໄປຟັງນຳກັນເລີຍເນາະ ມື້ນີ້ນະ ເພາະວ່າເຮົາກະໄດ້ຮັບງານມາແລ້ວກັບບ່າວໂອລິເນາະ ເຮົາເປັນຜູ້ຊ່ວຍ ເພາະງານກະທາງບ່າວໂອລິເພິ່ນຮັບມາແລ້ວເນາະ ເຮົາມາຊ່ວຍເພິ່ນເບິ່ງດູແລງານນັ້ນນີ້ແຫຼະ ພີ່ນ້ອງເອີຍ. ຖ້າເບິ່ງວ່າຊິເປັນຂ່າວຫຍັງເນາະ ເພາະວ່າທາງບ່າວແສນກໍວ່າໄດ້ຍິນວ່າແຈ້ງຂ່າວດີແລ້ວເມື່ອວານນີ້ ຕອນຄ່ຳຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຈັກເປັນຂ່າວຫຍັງ ໂຕນັ້ນເຮົາກໍຍັງບໍ່ຮູ້ ໂຕນີ້ນະເຮົາຮູ້ແລ້ວ ພີ່ນ້ອງເອີຍ. ເອົາມາເບິ່ງກັນເລີຍ. ອ້າວ ເອົ້າ ອ້າຍເອື້ອຍເທືອງມາແຕ່ໃສນີ້? ສະບາຍດີອ້າຍ. ໄດ້ຫຍັງອັນນີ້? ໂອ້ ເປືອກໄມ້ ມາແຕ່ຖາກໄອ້ເປືອກໄມ້ໃຫ້ເຂົາ. ເປືອກເປົ້າບໍ່? ແມ່ນ ເປືອກເປົ້າ ເປືອກແດງ. ໂອ້ ຮະ? ເສຍໄປໃຫ້ ໄປໃຫ້ນາຍເຂີຍ. ຂອງນາຍເຂີຍ. ແລ້ວກໍໄປຕົ້ມ ໂຕ ມີ ຈົ້າກິນເຂົ້າແລ້ວ? ລາວຖາມແມ່ນບໍ່? ອ້າຍເອື້ອຍເທືອງລາວມາແຕ່ຊິໄດ໋. ອ້າຍລາວບໍ່ນະ? ແມ່ນ ອ້າຍແທ້ໆ ມີສອງຄົນເທົ່ານີ້ ໃຫ້ລາວກໍໄດ້. ແທ້. ໂອ້ ມາເບິ່ງເຮືອນຄົວເຮືອນຊານກ່ອນພີ່ນ້ອງເອີຍ. ນີ້ລະ ຂ່າວດີກໍຄື ເຮົາຊິມ້າງເຮືອນຄົວນີ້ມື້ນີ້. ຮະ? ເອົາແຫຼະ ເອົາມ້າງເຮືອນຄົວ ແລ້ວເຮົາຊິໄປໜຶ້ງເຂົ້າຢູ່ໃສລະບັດນີ້? ໂຍ ກຳລັງ ເອົາ ນີ້ໆໆ ຮະ? ບອກວ່າຊິຫາອັນລຸງລາວນີ້ຢູ່ຊ່ອຍເຈົ້າ. ຮະ? ໃຫ້ລາວມ້າງເອົາແຫຼະຊະ. ເອົາແຫຼະ ເຮັດໜ້າຕົກໃຈກໍໄດ້ ໄອ້ເທືອງນະ. ເອົາເສື້ອລົງ. ເອົາສອງໜ້າໄດ້ ວ່າບໍ່ໜ້າດຽວ. ອ້າຍແທ້ໆລະບໍ່ນີ້? ໂດຍ ອ້າຍແທ້ໆ. ເອົາມາຍັງໃສ່ນີ້ ເປີດແດງ ແດງກັບຕົວເປົ້າ. ເປັນຫຍັງ? ພໍ່ຕານ້ອງເບຍເດ້. ໂອ້ ຜູ້ອັນເຖົ້າ ເຖົ້າວຽງນະບໍ່? ເມຍຫັ້ນແມ່ນ. ແທ້ ພໍ່ນ້ອງເບຍ ພໍ່ເຖົ້ານ້ອງເບຍ. ເຄີຍມີເມຍບໍ່ອ້າຍຜູ້ນີ້? ເຄີຍມີ. ລູກເຈົ້າເດ້? ລູກກໍຢູ່ເຂົາ. ບ້ານໃດ? ບ້ານໜອງຄຳ. ໜອງຄຳນານ້ອຍ. ນັ່ງຮຽງກັນເລີຍໄປໄດ້ບໍ່ບອດນີ້? ຮະ? ເມືອງໜອງບົກ. ສອງທ່ານນີ້ ອ້າຍກັບນ້ອງນີ້. ແມ່ນ. ເອົາ ມານັ່ງຮຽງ ມານັ່ງຮຽງນີ້ ຂ້ອຍມີແນວຊິແຈ້ງເດ້ ມີແນວຊິແຈ້ງເຈົ້າ. ຂ້ອຍບອກລາວເຮັດນີ້ ເຈົ້າຊິມາເຮືອນບໍ່? ແລ້ວນ້ຳຕາລາວໄຫຼ ຊິໃຫ້ລາວດັງໄຟຢູ່ໃສບາດນີ້ກໍບໍ່ ວ່າມ້າງເລີຍ ຊິດັງໄຟຢູ່ໃສແຫຼະ. ໂຍ ມັນມາ ມັນບໍ່ສະອາດເດີ່ນເນາະ ເລີຍຊິມາມ້າງອອກ. ອະນຸຍາດເດີ. ເຮັດໄດ້ຊະ ບໍ່ມີບ່ອນຈອດລົດເຮີ້ຍ. ບໍ່ບອດ ຄຽດ ບໍ່ມີບ່ອນຈອດລົດ. ຈອດຢູ່ຫັ້ນກໍໄດ້ ຈອດຢູ່ຫັ້ນກໍໄດ້. ກໍຫຼໍ່ຢູ່ເດ້ເນາະ. ວ້າວ ມັນກໍສຸດຊ່ຳນີ້ແລ້ວ. ໂອ້ຍ ຢ່າຮື້ຂຶ້ນອີກແລ້ວ. ເສຍດາຍເດ້. ເສຍດາຍ. ເຮັດວຽກເກັ່ງເດ້ເຈົ້ານີ້ ຂ້ອຍເບິ່ງກ້າມທ້ອງເຈົ້າ. ໄດ້ຢູ່ບໍ່ເຮັດວຽກ? ໄດ້. ມີແຕ່ວ່າຂ້ອຍຊິຫາເຈົ້າໃນມື້ນີ້ເດີ. ຄັນເຈົ້າບໍ່ໄດ້ມີວຽກຫຍັງລະ ຄັນເຈົ້າເອົານີ້ໄປສົ່ງລະ ເຈົ້າມາອັນມ້າງອັນນີ້ຊ່ອຍບ່າວບອດລະ ມ້າງອັນນີ້ຊ່ອຍບ່າວບອດລະ ຂ້ອຍຊິໃຫ້ເງິນກິນນ້ຳກິນໃນຢູ່ເດີ ອ້າຍເດີ. ພໍໄດ້ຊື້ກາແຟຢາສູບເນາະ. ແຈ້ງເລີຍແລ້ວກັນ ບາດນີ້ກໍຄືຄ່ອຍໆຊິເຂົ້າມາມ້າງເຮືອນເຈົ້າ. ເອົ້າ ມັນບໍ່ມີບ່ອນຈອດລົດ. ນີ້ ເຈົ້າຊິວ່າແນວໃດ? ເຈົ້າຊິມີວ່າຄຳວ່າແນວໃດ? ກໍຊິເປັນຫຍັງ ຄັນວ່າຊັ້ນກໍໄດ້. ວ່າຊິມ້າງເຮືອນເຈົ້າລະນີ້ເນາະ ບໍ່ຊິເອົາມາຍັບເອົາມາທາງພີ້ ເພາະວ່າມັນບໍ່ມີບ່ອນຈອດລົດ. ບ່າວບອດວ່າມັນອ້ອຍລົດຍາກ. ດຽວຂ້ອຍຊິເຮັດໃຫ້ເອງທາງນີ້ນະ. ມ້າງຍ້າຍມາທາງນີ້. ໂດຍ ໂດຍ ໂດຍ. ດຽວຂ້ອຍຊິມາກໍ່ອອກທາງນີ້ ຊິເຮັດກັບລູກເຈົ້ານີ້ແຫຼະ. ໄດ້ບໍ່? ແລ້ວກໍກັບອ້າຍເພິ່ນນີ້ ກໍໄດ້. ຂ້ອຍຊິໃຫ້ອ້າຍເພິ່ນນີ້ອັນນັ້ນ. ແມ່ນ. ຢາກເບິ່ງວ່າ ໃຫ້ອ້າຍເພິ່ນນີ້ມາຊ່ອຍນ້ອງເພິ່ນແດ່ນະ ຈັກເລັກຈັກນ້ອຍ. ເວລາມີວຽກບໍ່? ຫຼືເຈົ້າມີວຽກອື່ນບໍ່? ຫຼືບໍ່ໄດ້ໄປຮັບຈ້າງແທ້ຕິມື້ນີ້? ບໍ່ ເພາະວ່າຂ້ອຍຮັກສາອັນນີ້ ບາງ ກໍຍັງເຮັດວຽກບໍ່ໄດ້ດອກ. ໄດ້ ເຮັດວຽກໄດ້ ແຕ່ວ່າເຖິງເວລາຂ້ອຍໄປເປົ່ານຳນັກຮຽນ ເຂົ້າເບຍ. ເຈົ້າບໍ່ສະບາຍເນາະ ເປັນພໍແລ້ວບໍ່ໄດ້. ກໍຫຼາຍຕຸ່ມແທ້ເນາະ ອັນນີ້ກໍ ມັນນັ້ນປວດແຂນ. ປວດແຂນບໍ່? ປວດບ່າໄຫຼ່. ແຕ່ວ່າຈັບເລັກໆນ້ອຍໆນະໄດ້ຢູ່. ໄດ້. ແຕ່ວ່າອັນນັ້ນເນາະ. ເຮັດບໍ່ໄດ້ກໍພັກຜ່ອນ ເຮົາກໍບໍ່ໄດ້ໃຫ້ເຮັດ. ເຈົ້າມີນ້ອງບໍ່? ມີນ້ອງບໍ່? ມີອ້າຍນີ້ບໍ່? ມີແຕ່ອ້າຍຜູ້ດຽວ. ມີສອງຄົນ. ອ້າຍຜູ້ນີ້ບໍ່ໄປອັນໄທນະ? ໂດຍ. ຜູ້ທີ່ໄປໄທ ຜູ້ທີ່ຊື້ລົດໄຖນີ້ນະ? ໂດຍ. ແມ່ນເດ້ ບໍ່ໄດ້. ກວ່າຊິໄດ້ລົດໄຖ ລາວກໍເປັນໜີ້ເຂົາແລ້ວ ລາວກໍຢືມເງິນເຂົາຊື້ລົດໄຖໃຫ້ນ້ອງ. ເບົາຫຼີໄດ້ຍິນສາວເທືອງວ່າຢູ່ແຕ່ກ່ອນຫັ້ນນະ ແຕ່ກ່ອນກໍພໍໄດ້ຢືມເງິນຢືມຄຳນຳອ້າຍ ຊື້ຫັ້ນຊື້ນີ້. ເອົ້າ ຂອງໂຕຄືຮູ້ເບິດສອງ ໂຕຄືຮູ້ຕາດຽວນີ້ ໂອ້. ຕາດຽວລະໄມ້ບໍ່ເຂົ້າອັນໜຶ່ງເດີ. ນີ້ ໄມ້ເຈົ້າບໍ່ເຂົ້າອັນໜຶ່ງ. ເບິ່ງດູໄອ້ເທືອງຕົວນັ້ນ ວ່າຢ້ານໄອ້ເທືອງໄປຈັບຜີບີບກີ້ນີ້ ແມ່ນອີ່ຫຼີ. ໄມ້ເຈົ້າບໍ່ເຂົ້າອັນໜຶ່ງຫັ້ນ. ນີ້ໄດ້ລະ. ເອົ້າ ເລີ່ມມ້າງໄດ້ຈັກໜ້ອຍນີ້ເນາະ. ໂດຍ. ຟັງບໍ່ບາດນີ້ ມີຂ່າວດີກັບຂ່າວຮ້າຍ. ດຽວຟັງຂ່າວຮ້າຍກ່ອນ. ຂ່າວຮ້າຍ. ຂ່າວຮ້າຍກໍບອກໄປແລ້ວ ເຮົາຊິມ້າງເຮືອນເນາະ. ເຮົາຊິມ້າງຕູບຕົວນີ້ ກໍໄດ້ ບໍ່ເປັນຫຍັງ. ຂ້ອຍກໍຄິດຢູ່ ຂ້ອຍກໍໄດ້ຄິດໄວ້ ເວລາອັນບ່າວບອດ ບ່າວອັນແສນເພິ່ນອວຍ. ເອົ້າ ອຸ້ມຫຼານນ້ອຍໄປຊື້ຂະໜົມ. ຂ່າວຮ້າຍນັ້ນໄດ້ຟັງແລ້ວ. ໂດຍ. ເຫຼືອຂ່າວດີບາດນີ້. ພ້ອມແລ້ວບໍ່? ຊິໄດ້ກິນຫຍັງເນາະ ຂ່າວດີນີ້ເນາະ. ລະລຸ້ນກັນນະ ລຸ້ນບໍ່? ຕ້ອງໄດ້ ລຸ້ນຫັ້ນແຫຼະ ດີກໍຖືວ່າດີເຕີບແລ້ວ ສຳລັບ ຫຼຽວຍັງຊ່າງເລີຍດິ ແຈ້ງຂ່າວດີແຖວເທືອງນີ້. ເຮົາກໍຍັງລຸ້ນຢູ່. ພ້ອມແລ້ວບໍ່? ໄດ້ບໍ່ ບອດ? ຮະ? ຕັດສິນໃຈບອກບໍ່ ຫຼືວ່າໃດ? ໂຢ ພໍເວົ້າຊ່ຳນີ້ແລ້ວກໍຈຳເປັນໄດ້ບອກແລ້ວ. ຊິບໍ່ຕົກໃຈບໍ່? ບໍ່ຕົກ. ອ້າວ ບໍ່ຕົກໃຈ. ລາວຟັງຢູ່. ເຮືອນກໍຊິມ້າງ ໝູ່ຊິມ້າງເຮືອນຍັງບໍ່ຕົກໃຈເນາະ. ເອົາ ແຈ້ງເລີຍແລ້ວກັນ ບໍ່ແກ່ການເສຍເວລາເນາະ. ຂ້ອຍຊິປຸກເຮືອນຄົວໃຫ້ທາງຫຼັງບ້ານ. ໂອ້ຍ ຄຽດຫຼາຍບໍ່? ຍັງແທ້ຈິງມ້າງຂອງລາວເລີຍ ອັນນັ້ນເລີຍ. ເອົາ ເວົ້າຫຍອກ ກໍຄື ຈົນຖອດໃຈ. ຈະໄດ້ FC ຊິດ່າຫົວແຕ່ເຮົາສອງຄົນນີ້ແຫຼະນີ້. ບໍ່ດ່າດອກ ກໍມີລູກຫຼິ້ນຫຍອກໆ. ມີຂ່າວດີ ເລື່ອງທີ່ເຈົ້າຄາດບໍ່ເຖິງເນາະ. ອີຫຍັງຄືຄາດ ເລື່ອງໃດຄາດບໍ່ເຖິງບາດນີ້? ອີຫຍັງ ມີຜູ້ບ່າວຊິມາຂໍ. ຮະ ໂອ້ຍ ເວົ້າຫຍອກອີກແລ້ວ. ເວົ້າ ຖືວ່າແຈ້ງເລີຍແລ້ວກັນເນາະ. ຖືວ່າເປັນຂ່າວທີ່ໜ້າຍິນດີ ທັງການຈັດຕອກຈັດຕັ້ງເພິ່ນກໍຍິນດີນຳ. ແມ່ນໆ ເບິດທຸກສິ່ງທຸກຢ່າງ ກໍຄື ມື້ນີ້ ເຮົາກໍຢາກຮູ້ເນາະ. ເອົາ ເອີ່ຍເລີຍແລ້ວກັນ ເວົ້າເລີຍ ມັນເສຍເວລາເດ້ອັນນີ້. FC ຊິຮ້າຍບໍ່? FC ຊິເລີ່ມຮ້າຍ ລຸ້ນໃຈຈົດໃຈຈ່ອໃຈຊິຂາດ ເພິ່ນເລີ່ມ ມື້ນີ້ເນາະ ກໍຄືຂ້ອຍ ມາແຈ້ງຂ່າວດີ ມາແຈ້ງຂ່າວດີວ່າ ຂ້ອຍຊິຊື້ເສົາມາໄວ້ເຮັດເຮືອນໃຫ້ເຈົ້າ. ອີ່ຫຼີແຫຼະ ອີ່ຫຼີ. ເອົາ ທາຍດ້ວຍ ຈັກຕົ້ນ ຈັກຕົ້ນບາດນີ້ ຊິຊື້ເຂົ້າມາໃຫ້ເຈົ້າທາຍ ໃຫ້ເຈົ້າເດົາ ລາວໃຫ້ແລ້ວ ວ້າ ໃຫ້ອີ່ຫຼີ. ດີໃຈຢູ່ນີ້ ດີໃຈບໍ່ ຄືເປັນອ້າຍເດ້? ດີໃຈ ດີໃຈ. ອ້າຍກໍຊິໃຫ້ນຳ. ດີໃຈ. ອັນນີ້ລະເພິ່ນດີໃຈພີ່ນ້ອງ. ໄດ້ຄືໝູ່ແລ້ວ ເປັດເທືອງເອີຍ ບາດນະ. ມີຜູ້ນຳຈິດ ມີຜູ້ຊ່ວຍເນາະ ກໍດີແຫຼະ. ນີ້ລະພີ່ນ້ອງ ຈາກຂ່າວດີກາຍເປັນດຣາມາເສີຍ. ລາວໃຫ້ລະ ຈັກ ເອົາ ໃຫ້ລາວໃຫ້ກ່ອນຈັກໜ້ອຍເນາະ. ເວລາລາວອັນນັ້ນກໍ ລາວບໍ່ຄິດວ່າຊິໄດ້ເດ້ ແລ້ວແຕ່ໝູ່ໄດ້ແຫຼະອັນນັ້ນ. ທັງຍິ້ມທັງນ້ຳຕາອອກ ບໍ່ວ່າກັນພີ່ນ້ອງເນາະ. ເປັນຂ່າວດີເດ້ ດີໃຈແຮງ. ຂະໜາດບໍ່ທັນຮູ້ວ່າຈັກຕົ້ນ ຈັກຕົ້ນ ລາວຍັງດີໃຈເດ້ ເທື່ອສີ່ຕົ້ນເດ້ຊັ້ນລະ. ນີ້ຄືຄວາມພໍໃຈ ຄວາມດີໃຈ ແບບວ່າຕື່ນຕັນໃຈທີ່ມີຜູ້ຫຼັກຜູ້ໃຫຍ່ຊ່ອຍ ບໍ່ວ່າຊິເປັນຂະໜົມຮ້ອນກ້ອນໜຶ່ງ ລາວກໍດີໃຈ. ດີໃຈເວີຍ. ແຈ້ງຍາວໄປເລີຍ ເວົ້າເລົ່າໃຫ້ມັນໝົດເປືອກເລີຍ. ກໍຄືເອື້ອຍຈູລີກັບແມ່ກົງວາລີ ທັງສອງທ່ານ ເພິ່ນໃຫ້ບ່າວລີມາແຈ້ງຂ່າວດີວ່າຊິຊື້ເສົານະ 12 ຕົ້ນ. ເສົາໃຫຍ່ແບບເຮືອນໜຸ່ມໂອນີ້ລະ ຊິເຮັດເຮືອນນະປະມານ 7 ຄູນ 9 ເພິ່ນວ່ານະ ຊິເຮັດ 7 ຄູນ 9 ລະຊິເຮັດຫຼັງໃຫຍ່ແດ່ ລະຊິທາງລ່າງນະມັນສູງແບບນີ້ ລະຊິຂັ້ນເຮັດເຮືອນຄົວໃຫ້ທາງລ່າງ ມັນຈັ່ງບໍ່ໄດ້ຕໍ່ເຮືອນຄົວ ເພິ່ນວ່ານະ. ເພິ່ນຊິເຮັດຫຼັງໃຫຍ່ໆ ເພາະວ່າລູກເຈົ້ານະຫຼາຍຄົນ ແບບນັ້ນດອກ. ຂ່າວດີ ນີ້ຄືຂ່າວດີ. ໃຫຍ່ກວ່າໝູ່ເບິດເຂດນີ້ ໃຫຍ່ກວ່າເຮືອນເຮົາອີກ ໃຫຍ່ກວ່າເຮືອນເຮົາ ເຮືອນເຮົາມີແຕ່ເກົ້າຕົ້ນ. ເຮັດໄດ້ບາດນີ້ ຊົມເຊີຍ ຊົມເຊີຍ ດີໃຈ ດີໃຈ. ເອົາແລ້ວ ຍັງບໍ່ແລ້ວຢູ່. ດີໃຈແລ້ວເນາະ ບາດນີ້ເນາະ ໂລ່ງໃຈແລ້ວບໍ່? ກໍຄືມື້ນີ້ນະ ບ່າວບອດກັບອັນນັ້ນນະ ຂ້ອຍນະຊິມາ ມ້າງ ມ້າງຕົວນີ້ ແລ້ວຊິຍ້າຍມາຕົວນີ້ ເພາະວ່າແລ້ວຊິໃຫ້ອັນລູກເຈົ້ານະຂຸດປັບໜ້າດິນແຖວນີ້ ຕອນກາງຂ້ອຍຊິໄປສັ່ງເສົາມາ. ສັ່ງເສົາ ໂດຍ ລາວ ເລື່ອງລາວຂອງອັນນັ້ນກໍຄືຊິສັ່ງເສົາ ສັ່ງເສົາ ອັນດັບແລກເຮົາຊິສັ່ງເສົາກ່ອນມາໂຮມໄວ້ກ່ອນ ແຕ່ວ່າເສົາກໍມັນບໍ່ແມ່ນນ້ອຍໆເນາະ 12 ຕົ້ນ ແລ້ວກໍຕົວເທິງມັນອີກກໍ 12 ໂດຍ ທັງເທິງທັງລຸ່ມມັນກໍ 24 ຕົ້ນແລ້ວເດ້. 24 ເສົາ ບໍ່ໄດ້ຖືກ ບໍ່ໄດ້ໜ້ອຍໆຫັ້ນນະ ເພື່ອຊິໄປບອກໃຫ້ເຂົາປາດເສົາໃຫ້ອີກ ເສົາຫຼ່ຽມເນາະ. ແມ່ນແລ້ວ ມັນກໍຕ້ອງ ເສົາມັນຕ້ອງ 3 ແມັດ ແຕ່ລະຕົ້ນນະ 3 ແມັດ 5 ເນາະ. ແມ່ນ ມັນຕ້ອງ 3 ແມັດ 5 ເສົາທັງດັ້ງທັງຫຍັງມັນເດ້ ມັນຕ້ອງສະເລ່ຍແລ້ວປະມານ 3 ແມັດ 5 ແຕ່ລະຕົ້ນ. ແມ່ນ ມັນນີ້ ເຮົາຊິລົມກັບອັນຊ່າງ ຈ້າງເຂົາກົບ ແລ້ວເອົາລົງລະໃຫ້ເຂົາກົບໃຫ້ເນາະ. ແມ່ນ ແປ້ນຮອບນີ້ຊິເຮັດແບບ ມັນກະເທີນໄດ້ໃຫຍ່ແລ້ວເດ້ ກົບເທົ່າໃດແປ້ນ ແບບໄມ້ໂຕອື່ນນີ້ ຢ່າມັນຢູ່ເທິງ ກົບເບິດ ຄັນໄດ້ກົບເນາະ ບອສເອີຍ. ຮະ ກົບກໍກົບເບິດ ແຕ່ວ່າກົບແລ້ວໃຫ້ເຂົາແກ່ມາສົ່ງຢູ່ນີ້. ສະບາຍດີ. ເວົ້າວຽງບໍ? ສະບາຍດີ ເວົ້າວຽງ ລືມຊື່ຕະຫຼອດ ຈົນລືມຊື່ແລ້ວດຽວນີ້ເນາະ. ດີໃຈແຮງ ໄດ້ບໍ່ວຽງໄຊເອີຍ. ເປັນແນວໃດ ອຶ້ງຍັງປາກບໍ່ອອກບໍ່? ດີປານໃດ? ອຶ້ງແຮງເນາະ. ແມ່ນ ອຶ້ງແຮງ. ອັນນັ້ນແລ້ວຂ້ອຍຈັ່ງວ່າຢາກໃຫ້ອັນອ້າຍເຈົ້ານະຢູ່ນຳ ຢູ່ ໂດຍ ຢູ່ເຮັດວຽກນຳບໍ່? ມື້ນີ້ຄືຊິໄດ້ຮັບໂຊກລົ້ນທັບອີ່ຫຼີແລ້ວເນາະ. ນ້ຳກິນບໍ່ນີ້? ໄດ້ຍິນແລ້ວ ສາທຸເລີຍເຈົ້າ. ຖືກແລ້ວ ເຮົາກໍ ບໍ່ຕ້ອງນ້ອຍອົກນ້ອຍໃຈບາດນີ້ ໝູ່ໄດ້ລອບຂ້າງເຈົ້າກໍເຖິງຊິມານຳຫຼັງ ແຕ່ກໍມາແຮງ ມາແຮງແລ້ວ 12 ຕົ້ນເນາະ ເສົາໃຫຍ່ໄດ໋. ອັນນີ້ມີແຕ່ອັນ ເອົາຕົ້ນເນາະ ເທົ່າໃດອັນນີ້ 5 ຄູນ 6 6 ບໍ່ແມ່ນ 7 ບໍ່? 6 ຄູນ 7 ບໍ່? ອັນນີ້ນະ 6 ຄູນ 7 ບໍ່? ເຮືອນນ້ອງໂອນີ້ ເຮືອນເຈົ້າບັດ 7 ຄູນ 9 ແຮງໃຫຍ່ແຮງແລ້ວ. ເຮືອນຂ້ອຍກໍຍັງ 8 ຄູນ 9 ໜຶ່ງເນາະ. ໂອ້ຍ ແມ່ນແລ້ວ ເຮືອນຊັ້ນດຽວເຮົາຫັ້ນ ອັນນີ້ບັດສອງຊັ້ນບາດ. ແມ່ນ ໄປທາງລຸ່ມທາງເທິງ ໃຫຍ່ແຮງເຕີບໄດ໋ເຮືອນລະ. ຂ່າວດີບໍ່ບັກຫຼ້າ? ເຈົ້າພື້ນຢູ່ບໍ່ນີ້? ຄວາມຮູ້ສຶກ ເປັນ ອັນຜູ້ອ້າຍໄດ້ພື້ນນຳນ້ອງຢູ່ບໍ່? ພື້ນ ພື້ນຢູ່. ດີໃຈແຮງເນາະ. ດີໃຈແຮງຫຼາຍ ຫາເງິນແຕ່ນ້ອຍຈົນໃຫຍ່ຍັງບໍ່ເຄີຍນັ້ນເລີຍ ພໍໄດ້ໃຊ້ເລີຍ. ໂດຍ ຂ້ອຍກໍຄິດຢູ່ ຂ້ອຍກໍຄິດອັນນີ້ຢູ່ວ່າ ອ້າຍສາວເທືອງນີ້ແຕ່ເກົ່ານີ້ ສາວເທືອງພໍໄດ້ໃຊ້ໄດ້ຈ່າຍນຳໄດ໋ ແຕ່ເກົ່າເນາະ. ຂ້ອຍກໍບໍ່ນຶກບໍ່ຝັນໄວ້ວ່າຊິມາແບບນີ້ ເຄີຍໄດ້ຍິນແບບນີ້ນະ. ໂດຍ ລີ ເກີດມາພໍດີ ພີ່ນ້ອງເອີຍເນາະ. ປົກກະຕິນະເຈົ້ານອນຢູ່ໃສ? ປົກກະຕິ ນອນຢູ່ພຸ້ນ ເຮືອນສາວ ບາງເທື່ອກໍນອນຢູ່ນີ້. ໂອ້ ໂອ້ ດີໃຈນຳ ດີໃຈນຳ ແຕ່ວ່າ ພັກພື້ນລົດຕຳບໍ່ ຈັ່ງໄດ້ມານະ. ແມ່ນ ໂດຍ ລົດເຂົານັ້ນຊົນນີ້ທ້າຍສະແລງຂ້ອຍ. ເອີ ເຈົ້າຂີ່ສະແລງຢູ່ໄທ. ເຂົານະຄົນໄທ ຄົນສຸລິນ ລາວນະເນາະ ແຕ່ວ່າເຄຍກັນລົງຕົວແລ້ວ. ແມ່ນ ເຄຍກັນລົງຕົວແລ້ວ ເຂົາກໍເສຍໃຫ້ເຂົາເບິດ ເບິດນັ້ນ ເສຍແລ້ວເຂົາກໍມາບັດ ເຮົາກໍເຈັບອັນນີ້ນະ. ເປັນໃດ ເອີ ເທືອງຄືເຮັດອຶ້ງແທ້ ອັນນີ້ຄືບໍ່ເວົ້າແນວໃດບັດນະ? ເວົ້າບໍ່ໄດ້ ເວົ້າບໍ່ໄດ້. ເອີ ດີໃຈ ດີໃຈ. ຂ້ອຍກໍບໍ່ຄິດວ່າຊິ ເອື້ອຍເທືອງຊິໃຫ້ໄດ໋. ມັນບໍ່ເຄີຍໄດ້ຄືໝູ່ເນາະ. ມັນດີໃຈເນາະ. ເອົາ ມີແຕ່ວ່າເຮົາແລ້ວວຽກແລ້ວງານນີ້ແຫຼະ ເຮົາຊິບໍ່ພາວມ້າງດອກ ແຕ່ວ່າເຮົາຊິກໍ່ຫາອອກແບບກໍ່ໂຕນີ້ກ່ອນ ກະວ່າເຮັດໂຕນີ້ ເອົາໂຕໃດພໍຈັບໃສ່ ແລ້ວເຮົາຊິເຮັດໂຕນີ້ແລ້ວ ແລ້ວຄົນຫັ້ນມາແລ້ວມ້າງບຶ້ມລົງເລີຍນະ. ເພາະວ່າມື້ນີ້ຊິໃຫ້ບ່າວລີຊື້ສັງກະສີເຂົ້າມາ ຊິເຮັດຈັກແມັດຈັກແມັດ ແລ້ວຊິບອກເພິ່ນສາກ່ອນ ເພາະວ່າມ້າງແລ້ວມັນຊິຍາກ ຕ້ອງເຮັດໂຕນັ້ນກ່ອນ ໄມ້ກໍມີຢູ່ຫັ້ນນະນີ້. ໄດ້ ໄດ້ ເນາະ. ໄດ້ ເຮົາເຮັດຂຶ້ນແລ້ວ ຄົນໂຕນັ້ນມາແລ້ວເນາະ ມ້າງອອກອັນນີ້. ໄມ້ອັນນີ້ນະ ໄມ້ນີ້. ເອີ ໄມ້ອັນນີ້ແລ້ວ ບໍ່ໄດ້ແພງໄວ້ເຮັດຫຍັງລະວ່າໂຕນີ້. ບໍ່ ຂ້ອຍຊິຈັບຕອກໂລດໄດ໋ນີ້. ແມ່ນ ບໍ່ໃຫ້ແພງຫຍັງແລ້ວບາດນີ້ ບໍ່ ອຳນວຍຄວາມສະດວກໃຫ້ທີມງານເຕັມທີ່. ໂດຍ ຕາມສະບາຍເລີຍ ບໍ່ແພງຫຍັງ ບໍ່ເຄີຍແພງຫຍັງເລີຍ. ຮັບຂ່າວດີແລ້ວເດ້ ຂ້ອຍມີໜ້າທີ່ໄປສັ່ງເຂົາໄວ້ ແລ້ວກະ ເພາະວ່າເຮົາຕ້ອງໃຫ້ມ້າງພວກເຄຍພວກນີ້ກ່ອນ ແລ້ວເຮົາຈັ່ງເອົາເຂົ້າມາເນາະ. ເສົານີ້ເຮົາອັນ ໄວ້ທາງນັ້ນ. ເອີ ໄວ້ທາງນັ້ນແຫຼະ ກໍພໍໄດ້ວາງ. ແມ່ນ ເອົາໆ ດີໃຈນຳ ດີໃຈນຳ. ຈະເປັນໂພນເປັນຫຍັງນີ້ລະ ໃຫ້ນ້ອງໆເພິ່ນລະຫົດນ້ຳຕອນແລງ ຫົດໆໆໃສ່ໄວ້ຂຸດ ແລງມາລະຂຸດໃຫ້ມັນອ່ອນນະ ມັນແຂງ. ໂດຍ ແມ່ນ ເອົາລົງມາໂກນ. ເພາະວ່າມັນອ່ອນແລ້ວກໍຂຸດປັບເລີຍເນາະ. ເອົາໆ ໂອເຄ ບັດນີ້ມີແຕ່ວ່າໃຫ້ເອື້ອຍຂອບບຸນຂອບຄຸນທາງດ້ານແມ່ກົງວາລີກັບເອື້ອຍຈູລີ ຜູ້ທີ່ເພິ່ນເຈາະນ້ຳໃຫ້ເຈົ້ານັ້ນ. ໂດຍ ສອງທ່ານນັ້ນລະ ເຈົ້າຂອບຄຸນເພິ່ນເລີຍກໍໄດ້ ອ້າຍເພິ່ນເດີ ນ້ອງເດີ. ສາທຸ ຂອບຄຸນ ສາທຸ ຂອບຄຸນເດີແມ່ ແລະ ເອື້ອຍທີ່ຍື່ນມືເຂົ້າມາຊ່ອຍລູກແລະຫຼານນະ. ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນ ລ່ຳລວຍ ໃຫ້ຄວາມເຈັບຢ່າໄດ້ ໄຂ້ຢ່າມີເດີ ແມ່ ແລະ ເອື້ອຍກໍໄດ້ ຂໍຂອບບຸນຂອບຄຸນຫຼາຍໆ ເຖິງບ່າວໂອ ແລະ ບ່າວບອດກະເປັນສະພານບຸນໃຫ້ ຂ້ອຍກະຂໍເພິ່ນຢູ່ດີມີແຮງທັງສອງທ່ານເດີ ຫາເງິນຫາຄຳໃຫ້ໄດ້ເດີທັງສອງທ່ານເດີ ສາ ນີ້ນະ ພີ່ນ້ອງເນາະ ບັນຍາກາດແລະພາບ ຂໍໃຫ້ໄດ້ດີໄປມາໜ້າ ສາທຸ ສາທຸ ມີແຕ່ວ່າເຮົາຊິເວົ້າແນວນີ້ ແນວໜຶ່ງເວົ້າເພີ່ມເຕີມນຳເທື່ອນະ ຄົນຮອບບ້ານຮອບຫຍັງເຂົາຢາກເວົ້າແນວໃດກໍຢ່າ ບໍ່ຊາເຂົາກໍຢ່າ ເຮົາຢູ່ກັບເຮົາ ບໍ່ຊາ ບໍ່ເຄີຍຊາ ແມ່ກັບລູກເຮົາເນາະ ແມ່ນ ເຮົາບໍ່ຕ້ອງຕອບໂຕ້ຖຽງເຂົາຈັ່ງຊັ້ນຈັ່ງຊີ້ ຄະແນນວ່າເຮົາບໍ່ໄປເຮັດກັບເຂົາຫັ້ນນະ ບໍ່ເຄີຍມີນ້ອງ ນັ້ນລະ ເວົ້າໄວ້ ເພາະວ່າ ໂດຍ ເຮົາອັນນີ້ກໍບໍ່ທັນໄດ້ຊື່ວ່າຊິເປັນໃຜ ມັນ ເຮົາໄດ້ຮັບແບບນີ້ແລ້ວ ບາງເທື່ອເພິ່ນນັ້ນອາດຊິຢາກໄດ້ຄື ຫຼືວ່າບໍ່ພໍໃຈມາແນວນັ້ນແນວນີ້ ມັນບໍ່ແນ່ໄດ໋ຄົນເຮົາເນາະ ໂດຍ ເຮົາກໍຮູ້ໆກັນຢູ່ແລ້ວຫັ້ນນະ ແມ່ນ ຮູ້ກັນຢູ່ແລ້ວ ບໍ່ ເອົ້າ ໂອເຄ ບັດນີ້ຂ້ອຍຈະໄດ້ຂໍໂຕໄດ້ບັດນີ້ ຈັ່ງໃດກໍຂໍຂອບບຸນຂອບຄຸນເອື້ອຍກັບແມ່ຜູ້ເພິ່ນສະໜັບສະໜູນຢູ່ເບື້ອງຫຼັງຊຸມເຮົາຕະຫຼອດມາ ແລ້ວກໍໃຫ້ເຮົາເປັນສະພານບຸນໃຫ້ຕະຫຼອດເດີ ໃຫ້ຢູ່ດີມີແຮງ ໄວ້ພໍ້ກັນຄລິບໜ້າ ບ່າວລິກໍຊິຂໍໂຕກ່ອນ ບ່າວບອດເອີຍ ສະບາຍດີ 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 ຢູ່ດີມີແຮງ ໂດຍ ບ່າວບອດ ບ່າວໂອກໍໄດ້ ເດີ ສາທຸ ຂໍໃຫ້ຂ້ອຍຖືກເລກຫົກໂຕແດ່ ເຮ ເຮ ບ່າວ